ຫາກໍເຫັນຕົວຈິງເພິ່ນ. ແມ່ນບໍ່? ຄືກັນກັບໃນຄລິບຢູ່ບໍ່? ຄື ຮະ? ຮັກ. ໂອ້ ສາວອ້າຍບໍ່ນີ້? ຮະ? ສາວອ້າຍບໍ່? ບໍ່ ບໍ່ ຄືງາມແທ້. ງາມບໍ່? ໂດຍ. ນ້ອງສາວ ຈົກໃຫ້ເພິ່ນແດ່ກວ່າ ຈົກໃຫ້ເພິ່ນແດ່. ຫຶ? ຈົກໃຫ້ເພິ່ນແດ່. ອັນໃດ? ຄ່າເພິ່ນຍ້ອງຫາ. ເອີ ຄ່າຍ້ອງບໍ່? ໂອເຄ ເງິນເດືອນໄດ້ອອກກ່ອນເດີ. ເງິນເດືອນກໍຍັງບໍ່ອອກບໍ່? ເສັດທີ 31 ໄດ້ນີ້ເນາະ. ຍັງບໍ່. ໄປ ໄປ ພີ່ນ້ອງເນາະ ເອີຍ ຊິຮອດແລ້ວ ມາແຖວປ່າແຖວດົງ ພີ່ນ້ອງເອີຍ ຫຼາຍຄົນກໍຄືຊິຈຳໄດ້ຢູ່ດອກທາງນີ້ເນາະ ຄຸ້ນໆຢູ່ບໍ່? ໄປນີ້ເດ້ ປຶບ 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 ໂອ້ໂທ້ ເຂົາບໍ່ເນາະ ບໍ່ນິວຢູ່ນີ້ເບິດເນາະ ໂອ້ ແກ່ຫຍັງມາເດ້. ເອົາ ປາໂທ້ ວ່າຊິຮອດ ຈົນເມື່ອຍພີ່ນ້ອງເນາະ. ໂອເຄ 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 ອ້າວ ແຈ້ງຢູ່ບໍ່? ຍັງດີເດີ. ເອົາ ພີ່ນ້ອງເອີຍເນາະ ມາຮອດເປັນທີ່ຮຽບຮ້ອຍແລ້ວ ເຮືອນຊານຂອງນ້ອງນ້ອຍ ມື້ນີ້ມາຊ່ວງບ່າຍໆ ພີ່ນ້ອງເອີຍ ເຂົ້າມາເນາະ ເພາະວ່າມາແຕ່ທາງເຮືອນຊານຂອງນ້ອງສາຍຟ້າເພິ່ນພຸ້ນແຫຼະເນາະ ພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ແລະກໍຢູ່ທາງຕ່າງປະເທດເນາະ ພີ່ນ້ອງເນາະ. ພົບພໍ້ກັນກັບນ້ອງປັດໄຊອີກແລ້ວ ພີ່ນ້ອງເອີຍ. ເມືອແລ້ວບໍ່? ເອີ ແມ່ນບໍ່? ເອີ ພີ່ນ້ອງເນາະ ບ່າວນິວ ໂອ້ ເພິ່ນບໍ່ມີ ເພິ່ນແຮ່ງມາຫາທຸກມື້ທຸກມື້ເນາະ. ເອົາ ພີ່ນ້ອງເນາະ ຕອນນີ້ກໍມາຮອດຈອດເຖິງທີ່ຮຽບຮ້ອຍ ພີ່ນ້ອງເນາະ ກໍມານຳກັນກັບສາວເບວ ພີ່ນ້ອງເນາະ ເພາະວ່າມາແຕ່ເຮືອນທາງສາຍຟ້າພຸ້ນແຫຼະ ແລ້ວມາແວະ ມາແວ່ຫານ້ອງນ້ອຍກ່ອນ ໄປລະ ພີ່ນ້ອງເອີຍ. ມາຊະເອີຍ ມາກັບສາວເບວ ພີ່ນ້ອງເນາະ. ສະບາຍດີ. ໂດຍ ສະບາຍດີ. ນີ້ແຫຼະ ຖຽງໄຮ່ຖຽງນານ້ອງນ້ອຍ ຊິວ່າຖຽງກໍວ່າແມ່ນ ຊິວ່າເຮືອນກໍວ່າແມ່ນ. ເອີ ພໍດີມາຮອດເນາະ. ນີ້ແມ່ນບໍ່ ອັນນ່າ ຖຽງນາເພິ່ນ ເຮືອນເພິ່ນຫະ? ແມ່ນ ນີ້ແຫຼະ ຖຽງນານ້ອງນ້ອຍເນາະ. ເຫັນແຕ່ໃນຄລິບ ເຈົ້າໄປຖ່າຍແຕ່ເທື່ອກະ ມາຫາກໍມາເຫັນຕົວຈິງ. ຄືວ່າແຫຼະ ພີ່ນ້ອງເອີຍ ເພິ່ນກະເຄີຍມາຢູ່ບໍ່ແຖວນີ້? ບໍ່ ບໍ່ເຄີຍ. ຕອນຍາຍໄປປິວຕອນນັ້ນ ໄປເຂົ້າມາບໍ່ຊະ? ບໍ່ ບໍ່ ໃນແຖວນີ້ບໍ່ໄດ້ເຂົ້າໄປ ສ່ວນຫຼາຍກໍຊິໄປແຖວເຊໂປນບໍ ພວກພະລານບໍ. ເນັ້ນທີ່ແບບວ່າກຸ່ມຄົນເຂົາໄປຊື້ເຄື່ອງ. ເພາະວ່າຊ່ວງໜຶ່ງຫວ່າງຕົ້ນເດືອນກີ້ນີ້ເນາະ ທາງສາວເບວເພິ່ນໄປຢາຍໃບປິວ ພີ່ນ້ອງເນາະ. ເລາະຢາຍໃບປິວ. ແມ່ນ ຢາຍໄປແຕ່ ທິດສອງທິດເນາະ ທິດປາຍ ພີ່ນ້ອງເອີຍ. ແມ່ນ ທິດປາຍ. ໄປໄກບ້ານພຸ້ນແຫຼະ ເຊໂປນພຸ້ນແຫຼະ ພີ່ນ້ອງເອີຍ. ຄ້າງຄືນກໍມີຄືກັນ. ໄປ ຕາມແບບບ້ານອື່ນ ແຂວງອື່ນ. ແລະ ມື້ນີ້ເພິ່ນກໍມີໂອກາດ ນ້ອງປາໄຊກໍເລີຍພາມາເລາະເບິ່ງວ່າເປັນຈັ່ງໃດ. ເມື່ອຍຄືບໍ່ເມື່ອຍ ພີ່ນ້ອງເນາະ. ເປັນແນວໃດ ເມື່ອຍບໍ່ຕອນນີ້? ບໍ່ ທຳມະດາ. ບໍ່ເມື່ອຍ. ແມ່ນ. ຢາຍໃບປິວເມື່ອຍກວ່ານີ້ອີກ. ແມ່ນບໍ່? ລົງຂຶ້ນ ລົງຂຶ້ນຢູ່ ຈົນເປັນໄຂ້ຍ້ອນແລ້ວພາລະກິດກະ. ໄຂ້ແຕກຕິ? ແມ່ນ. ເພາະວ່າຄືຢູທູບນີ້ມັນກະຊິສະບາຍແບບໜຶ່ງພີ່ນ້ອງ ເພາະວ່າມັນເປັນວຽກສ່ວນຕົວເຮົາ ແບບວ່າເຮົາຢາກເຮັດກະເຮັດ ເຮົາບໍ່ຢາກເຮັດກະຢ່າເນາະ. ຄືຄັນເຮົາໄປເປັນເຮັດວຽກນຳເພິ່ນ ນຳຄົນອື່ນກະ ຄັນເຮົາກໍຕ້ອງໄດ້ເຮັດເນາະ ແມ່ນບໍ່? ແມ່ນ. ເຂົາເພິ່ນຄືຊິເຂົ້າໃຈດອກພີ່ນ້ອງເອີຍ ເພາະວ່າເພິ່ນກະຢູ່ຮ້ານຫຍັງ? ຮ້ານຂາຍເຄື່ອງ ຮ້ານ ອຸທຸມພອນບໍ? ເຮັດວຽກເຮັດງານຢູ່ຫັ້ນແຫຼະພີ່ນ້ອງເອີຍ. ຜູ້ໃດເຫັນກະທັກໄດ້ພີ່ນ້ອງເນາະ. ເຮັດຂາຍໃຫ້ແບບໃດ ກ່ຽວແບຣນຄົນໄທບໍ? ແມ່ນ ເປັນຄ້າຍໆເຊວຂາຍເຄື່ອງ ແຕ່ລະ ເຊວຂາຍເຄື່ອງ. ແມ່ນ ແມ່ນ. ສົມມຸດເຈົ້າຂາຍສຸໂຄກະແບຣນນັ້ນລົງຮ້ານ. ແຕ່ວ່າເຄື່ອງຫາມາແຕ່ໄທເບິດ. ແມ່ນ ເຄື່ອງໄທໝົດເລີຍ. ສ່ວນຫຼາຍຢູ່ຫັ້ນກະຈະຂາຍເປັນພວກແບບເຄື່ອງໄທຫຼາຍກວ່າ ສ່ວນຫຼາຍ. ຂອງໄທວ່າງ່າຍໆກະເນາະ. ແມ່ນ. ລາຄາກະແບບຈັບຕ້ອງໄດ້ ບໍ່ໄດ້ແພງຂະໜາດນັ້ນ. ໂດຍ ໄປຊະ ບັດນີ້ພຸ້ນແຫຼະ ມີແຕ່ເຂົ້າໄປຫາທາງນ້ອງນ້ອຍເພິ່ນພຸ້ນແຫຼະ ໄປ. ໄປ ຍ່າງໄປຫາເພິ່ນພີ່ນ້ອງເນາະ. ໄດ້ຢູ່ຢູ່ບໍ່ພີ່ນ້ອງເອີຍເນາະ? ມີໃຜແດ່ເຂົ້າມາ? ໄປ ໄປ ກິນໃຫ້ລາວໂລດ ເປັນຫຍັງໂລດ. ໂອ້ ໂຕຫຼາຍກ້ອງອີ່ຫຼີເນາະ. ເອົາ ພີ່ນ້ອງເອີຍ. ໂອ້ ຊິໂຟກັສກ້ອງໄດ້ເດ້ບັດນີ້ເນາະ. ສະບາຍດີ ນ້ອງ ນ້ອງ. ໂດຍ ສະບາຍດີເດີ. ສະບາຍດີ ສະບາຍດີ. ໂດຍ ສະບາຍດີເດີ. ພົກເມຍມາດ້ວຍນີ້. ໂຖ ເມຍມາແຄ່ນີ້ກໍມົກເມຍມາດ້ວຍ. ບໍ່ແມ່ນເມຍໄດ໋ ຍັງບໍ່ໄດ້ເອົາ ຍັງໂສດ. ຈັກເທື່ອແລ້ວ? ຮະ? ຈັກເທື່ອ? ຍັງເດ້ ຈັກເທື່ອວະນີ້ເນາະ. ບໍ່ ຫອມແກ້ມນ້ອງໄປຈັກເທື່ອແລ້ວ? ໂອ້ ອັນນັ້ນບໍ່ ກະຕຳເທື່ອນຳໄດ້ແຫຼະ. ລະວັງຫົວງົວມ່ວນເດີ. ບໍ່ໄດ້ມານຳກັນມື້ນີ້ນະ. ມື້ນີ້ມື້ພັກກໍເລີຍວ່າຖືໂອກາດມາຖ່າຍ ລົງມາລຸ່ມດີກວ່າ. ຢາກເບິ່ງວ່າເພິ່ນ ລົງມາລຸ່ມດີກວ່າ ໄດ້ແດ່ແຕ່ລະມື້ ຍາກບໍ່ ຫຼືວ່າງ່າຍ? ຮະ? ແມ່ນບໍ່? ໂດຍ. ໂອ້ຍ ລາວຢາກມາຈັບຕາເຂົາວ່າ ເຂົາມາເຮັດວຽກແທ້ບໍ່? ກໍມີຢູ່ໜ້ອຍໜຶ່ງ. ແລ້ວຢາກຮູ້ວ່າໝ່ອງນີ້ບໍ່ມີສັນຍານດີໆແທ້ເນາະ. ແມ່ນ. ມັນໂທມາແລ້ວສັນຍານມັນຄືກັກໆບໍ່? ແມ່ນ ເວລາແຊັດຫາເພິ່ນຄືນານຕອບໃສ່ ເພິ່ນເຮັດຫຍັງຢູ່ ກໍແບບ ສ່ວນຫຼາຍກໍໄດ້ໄປຈອບເບິ່ງຄລິບເພິ່ນ ເພິ່ນເຮັດຫຍັງແດ່ ຫຍັງແດ່. ໃກ້ໆກັນເບິ່ງ. ໃກ້ໆກັນບໍ່? ໄປພີ່ນ້ອງເນາະ ກິນນີ້ທາງຍາວເພິ່ນພີ່ນ້ອງເນາະ. ໃສ ນ້ອງນ້ອຍຢູ່ຢູ່ບໍ່? ເດ້ນ້ອງນ້ອຍ ແມ່ນບໍ່ນະ ເສື້ອແດງ? ຮະ? ຈັ່ງວ່າຈື່ຢູ່ບໍ່ແຫຼະ ເຈົ້າເຫັນໃນຄລິບຜູ້ໃດຊະ? ແມ່ນບໍ່ນີ້ນ້ອງນ້ອຍນີ້? ໂດຍ ແມ່ນລະ. ຫາກໍເຫັນຕົວຈິງໂດຍ ສະບາຍດີ. ຫາກໍເຫັນຕົວຈິງເພິ່ນ. ແມ່ນບໍ່? ຄືກັນກັບໃນຄລິບຢູ່ບໍ່? ຄື. ຮະ? ຮັກ. ຜູ້ສາວອ້າຍບໍ່ນີ້? ຮະ? ສາວອ້າຍບໍ່? ບໍ່. ບໍ່ ຄືງາມແທ້. ງາມບໍ່? ໂດຍ. ນ້ອງສາວ ຈົກໃຫ້ເພິ່ນແດ່ກວ່າ. ຈົກໃຫ້ເພິ່ນແດ່. ຫຶ? ຈົກໃຫ້ເພິ່ນແດ່. ອັນໃດ? ວ່າຂ້າຍ້ອງ ຂ້າເພິ່ນຍ້ອງຫະ. ຂ້າຍ້ອງບໍ່? ໂອເຄ ເງິນເດືອນໄດ້ອອກກ່ອນເດີ. ເງິນເດືອນກໍຍັງບໍ່ອອກບໍ່? ເດ້ ຍັງ ທີ 31 ໄດ້ນີ້ເນາະ. ຍັງບໍ່ອອກ 5 ໂມງພຸ້ນແຫຼະອອກ. 5 ໂມງ. ແມ່ນ. ມື້ນີ້ບໍ່? ແມ່ນ. ໂອ້ ແລ້ວໄປຈະລອດ. ບໍ່ແລ້ວມື້ນີ້ ຈັກລະ. ໃຫ້ຜ້າຫົ່ມພີ້ກ່ອນຊະປະ. ຮະ? ທາງເມືອມີຮ້ານປີ້ງເປັດຢູ່. ມີຮ້ານປີ້ງເປັດບໍ່? ໄດ້ ໄດ້ ໄດ້. ເອົາ ພີ່ນ້ອງນີ້ເນາະ. ຖືວ່າທາງສາວເບວເພິ່ນຢາກມາຫານ້ອງນ້ອຍເພິ່ນ ເພິ່ນວ່າພີ່ນ້ອງເນາະ. ເພິ່ນກໍເຫັນແຕ່ໃນຄລິບດົນນີ້ແຫຼະ ເພິ່ນວ່າຊິມາແຕ່ທິດກ່ອນພຸ້ນທີແລກ. ແມ່ນ. ຢາກມາຫານ້ອງນ້ອຍ ໄປເບິ່ງວ່າເປັນຈັ່ງໃດ. ມື້ນີ້ກໍມາຮອດຈອດເຖິງພີ່ນ້ອງເນາະ. ເປັນຈັ່ງໃດຕົວຈິງລາວ? ຕາແພງ ແກ້ມແດງໆ. ຈາກນ້ອງນ້ອຍເປັນນ້ອງອັນນັ້ນແຫຼະ ບັດນີ້ເຄີຍຍາວເວົ້າແລ້ວເນາະ. ວ່າສາວເບວເພິ່ນເປັນຄົນສູງພີ່ນ້ອງເນາະ. ຄົນສູງ ຄົນນັ້ນພີ່ນ້ອງເອີຍ. ນ້ອງນ້ອຍເລີຍຄົນ ເວົ້າໃຫ້ນ້ອງ. ເຮົາຫຍອກຊື່ນີ້ແຫຼະເນາະ. ໂອ້ຍ ຮູ້ກັນຢູ່ດອກ. ເປັນສາວໜ້ອຍໜຶ່ງກໍງາມແລ້ວ ສູງສ່ຳຂ້ອຍແລ້ວ. ໂອ້ ນ້ອງນ້ອຍເທົ່າໃດກໍດຽວນີ້? 15. 15. ເຈົ້າເທົ່າໃດ? 19. 19 ຊິເຂົ້າ 20 ເລີຍ. ແມ່ນ. ຊິເຖົ້າເລີຍ. ເວົ້າໄປ. ຍັງນ້ອຍ ລື່ນກັນ 4-5 ປີພຸ້ນເນາະ. ຈັກໜ້ອຍນ້ອງເພິ່ນໃຫຍ່ຂຶ້ນນີ້ກໍ ຫ້ວຍ ບໍ່ໄດ້ເດ້ພີ່ນ້ອງເນາະ. ຮູ້ບໍ່ຜູ້ສາວໃຜນີ້? ສາວໃຜເດ້? ສະແດງວ່າບໍ່ໄດ້ເບິ່ງຄລິບອັນນັ້ນຊະເນາະ. ບ່າວອອກກີ້ນີ້ເດ້. ໂອ້ ບ່າວນິວຫັ້ນແມ່ນບໍ່? ແມ່ນບໍ່ເລີຍ? ແມ່ນ. ສາວບ່າວນິວບໍ່ນີ້ເນາະ? ແມ່ນ. ເຂົ້າກັນຢູ່ບໍ່? ຄືກັນຢູ່ບໍ່ເນາະ? ຄືກັນເລີຍແບບ ໂອ້ ໜ້າຕາເຂົາຕິ. ແນວໃດມື້ນີ້ມີຄົນມາຫາຫຼາຍບໍ່? ບໍ່. ບໍ່ມີ. ນີ້ເຂົາບ່າວຍ່າງ ບ່າວຕູນ ບ່າວນິວ ແລ້ວກໍລຸງນວດ. ແລ້ວລຸງນວດກໍເຂົ້າມາແລ້ວ. ໂດຍ. ເຈີເພິ່ນ ລຸງນວດມື້ນີ້ເຂົ້າມາກ່ອນບໍ່? ເຈີເພິ່ນຢູ່ທາງແວ່ເຮືອນນ້ອງສາຍຟ້າພຸ້ນ ອອກມາແຕ່ພຸ້ນແຫຼະ ແຕ່ຕອນທ່ຽງພຸ້ນ. ໂດຍ. ເປັນເພິ່ນພີ່ນ້ອງເອີຍ. ເປັນແນວໃດ ສັກຕົວເຫັນມີໃຜສັ່ງຫຍັງເຂົ້າມາເພີ່ມເຕີມບໍ່? ມີບ່າວນິວສັ່ງສັງກະສີ ແລ້ວກໍໄມ້ ແລ້ວກໍປູນ. ສັງກະສີກັບໄມ້. ໂດຍ. ໂອເຄ ໂອເຄ. ຮູ້ຈັກແລ້ວບໍ່ຊື່ເອື້ອຍລາວ? ຊື່ເບວ ເອື້ອຍເບວ. ແມ່ນ ເບວ. ນະ ເປັນຫຍັງເນາະ ຮູ້ຈັກກັນໄວ້ ບາງເທື່ອຈະໄປເຊໂນ ບາງເທື່ອເຫັນເພິ່ນກະ ບາງເທື່ອຂີ່ລົດຈັກ ມີລົດຈັກ ຂີ່ລົດຈັກໄປ ຕິດລົດຮົ່ວ ເຄື່ອງນ້ຳມັນເບິດ ບາງເທື່ອເຫັນກັນພໍໄດ້ຊ່ອຍກັນ. ໂດຍ. ເວົ້າບໍ່ໄດ້ເດ້ເນາະ. ຄົນເຮົາ ເທື່ອສາວເບວມາທາງພີ້ ລົດເພລົດນັ້ນ ພໍໄດ້ໃຫ້ນ້ອງນ້ອຍຍູ້ຊ່ອຍ. ຮັກແພງກັນໄວ້ ເພິ່ນຈັ່ງວ່າດີພີ່ນ້ອງເນາະ. ຄັນຮັກແພງ ຮັກກັນແພງກັນດີກວ່າຊັງກັນເນາະ. ໂດຍ. ກິນເຂົ້າກັບຫຍັງມື້ນີ້? ກິນເຂົ້າກັບປີ້ງໄກ່ ບ່າວຍາວໄປຊື້ ກັບຊຸບໜໍ່ໄມ້. ຊຸບໜໍ່ໄມ້. ໂດຍ. ງົວບໍ່? ງົວ. ງົວ. ໄປເບິ່ງ. ຮະ? ໂອ້ ອັນບ່າວນິວແກ່ມາກິນເດ້. ບ່າວນິວບໍ່ແກ່ມາ? ໂດຍ. ບ່າວນິວແກ່ມາເອງເລີຍ? ຈ້າງ. ເອົ້າ ວ່າແນວໃດວະ? ກໍໄດ້ວ່າ ບ່າວນິວເພິ່ນສັ່ງມາ. ເພິ່ນບໍ່ໄດ້ແກ່ສົດ ເພິ່ນມາເອງບໍ່? ບໍ່. ເພິ່ນໃຊ້ລົດຫຍັງມາ? ລົດຮອນໄດບໍ່ ລົດອີ່ຫຍັງ? ຮອນໄດ. ອັນນີ້ບໍ່ ຕົວເພິ່ນສັ່ງມາເປັນໄມ້ບໍ່? ໄມ້ ແລ້ວກໍສັງກະສີ. ພວກໂຄງຫຼັງຄາ ປູນ. 2 ລ້ານ 2 ລ້ານ 70. 2 ລ້ານ 70 ພັນ. ຖ່ານກໍໂຄງຫຼັງຄາເນາະ. ຖ່ານກໍແມ່ນ. ຖ່ານກັບບ່າວນິວໄດ້ຊື້ມາໃຫ້. ໂດຍ. ສວນດິນບລັອກ ດິນບລັອກ. ເອົາ ຖືວ່າມີໄມ້ແປ້ນເນາະ ຈັກແຜ່ນນີ້? ສີ່ບໍ່ ຄືເທົ່າໃດ? ສີ່ແຜ່ນ. ໄມ້ແປ້ນສີ່ແຜ່ນ ແລ້ວກະໄມ້ເສັ້ນເນາະ. ໂດຍ. ແລ້ວກະສັງກະສີ ເພິ່ນວ່າພວກໂຄງຫຼັງຄາເນາະ ພວກອຸປະກອນນີ້ໃກ້ຊິຄົບແລ້ວນີ້ເນາະ. ໂດຍ. ໂອ້ ນີ້ ປູນປີນເຮົາ ເຫຼັກເສັ້ນນະ. ເຫຼັກເອົາມາແຕ່ແລ້ວ ເຫຼັກມາແຕ່ວານຊືນ ມື້ ກຽມເຮັດຫ້ອງນ້ຳແມ່ນບໍ່ນີ້? ໂດຍ. ເອີ ຊິໄດ້ຫ້ອງນ້ຳໃຊ້ແລ້ວ. ກວ້າງເນາະ. ຖ້າແຕ່ຊ່າງນະພີ່ນ້ອງເອີຍ ຖ້າແຕ່ທາງພໍ່ຊ່າງເພິ່ນມີເວລາເພິ່ນວ່າງແລ້ວໃຫ້ເພິ່ນມາລົງມືພີ່ນ້ອງເນາະ. ໂດຍ. ມື້ເພິ່ນແທກຫາບ່ອນໃດກໍນ້ອງນ້ອຍ? ບ່ອນນີ້. ບ່ອນນີ້. ໂດຍ. ບ່ອນທໍ່ເພິ່ນປິ່ນໜ້າພາທາງນີ້ເນາະ. ໂດຍ. ປິ່ນໜ້າອອກມາທາງນີ້ພີ່ນ້ອງເອີຍ. ເພິ່ນວ່າເຮັດຈັກຫ້ອງເກາະ? ຫ້ອງດຽວ. ຫ້ອງດຽວ. ໂດຍ. ຫ້ອງໜຶ່ງພີ່ນ້ອງເອີຍ. ອັນນັ້ນກໍຖົມແລ້ວຕິ. ດິນເຫຼືອຫຼາຍເນາະ. ພໍດີແລ້ວ ບາງເທື່ອເອົາໄວ້ເຂົ້າຫ້ອງນ້ຳເລີຍ. ບາງເທື່ອເພິ່ນຊິກໍ່ຂຶ້ນຈັກກ້ອນຈັກກ້ອນພີ່ນ້ອງເນາະ ເອົາຂຶ້ນຈັກເຊັນ. ແມ່ນ. ເພື່ອຖົມ ເອົາງ່າຍໆ ໃຫ້ຫ້ອງນ້ຳມັນສູງຂຶ້ນຫັ້ນນະພີ່ນ້ອງເອີຍ. ຕ້ອງກໍ່ກ້ອນໜຶ່ງບໍ່ ສອງກ້ອນບໍ່ ກໍວ່າກັນໄປ. ເປັນໃດສວນຜັກເຮົາ? ງາມ. ຮະ? ພໍດີຊື້ໝາກແຕງ ຊື້ເມືອຕະຫຼາດ. ໄປຊື້ຫຍັງເກາະ? ຊື້ວ່າຊິເມືອຊື້ໃນຜັກ ພາະວ່າມັນບໍ່ມີ ໄດ້ຊື້ທາງໃນໝາກແຕງ. ຊື້ໃນໝາກແຕງ. ວ່າມື້ນັ້ນນ້ອງບັດໄຊຊື້ອັນນັ້ນມາອ້ອມເພິ່ນ ໄກ່ບໍ່ໄດ້ເຂົ້າເລີຍບໍ່ດຽວນີ້? ບໍ່. ຢ້ານວ່າໄກ່ຍັງເຂົ້າໄດ້ຢູ່ ຫ້ວຍ. ຂາໄກ່. ໄປຊະ ພາເອື້ອຍເພິ່ນໄປເບິ່ງດູສວນນະ. ໄປ ພາໄປເບິ່ງດູສວນຜັກນ້ອງນ້ອຍ ພໍຊິໄດ້ເອົາເມືອກິນກັບລາບກັບກ້ອຍເນາະ. ໂດຍ. ຄືທາງພີ້ ຢູ່ໃສ? ແຕ່ວ່າບໍ່ພາດນະ ເຈ ໃຜຄືບໍ່ຫາແນວເຕັງຕີນມັນໄວ້ແດ່ຊະນີ້ ມັນປິວເພີງປິວເພີງຢູ່ ບໍ່ ໄກ່ບໍ່ເຂົ້າບໍ່? ເຂົ້າທາງນີ້ແມ່ນບໍ່? ໂດຍ. ນີ້ ຫົວກໍບໍ່ໄດ້ຫຼອກຄັບ. ບໍ່. ນີ້ຜັກ ປູກຜັກຫຍັງແດ່ນີ້? ຜັກຖົ່ວແຫຼະ ຜັກກາດນີ້ ຜັກຊີ. ຜັກບົວ ເຈົ້າໃຜປູກນະ? ໃຜ? ໃຫ້ເດົາ. ເຈົ້າ. ອ້າວ ເຈົ້າຄືຮູ້? ຂ້ອຍຮູ້. ເຈົ້າຄືຮູ້ເລີຍ? ຂ້ອຍເດົາ. ເລີ່ມປົ່ງເລີຍເນາະ ຜັກກະ. ໂດຍ. ຜັກບົວກໍປົ່ງແລ້ວພີ່ນ້ອງເອີຍ ຜັກບົວ ຜັກບົ້ງ. ຜັກບົ້ງ ຈັກໜ້ອຍກໍໄດ້ເກັບກິນແລ້ວນີ້ ແປັບດຽວ. ອີກ 2 ທິດພຸ້ນຈັກ 2-3 ທິດພຸ້ນແຫຼະ. ໝາກຖົ່ວນີ້ດົນບໍ່ນ້ອງນ້ອຍ ເຜື່ອມັນເປັນໝາກນີ້? ດົນເຕີບເລີຍ. ເກືອບ 2 ເດືອນພຸ້ນຈັກເນາະ ເປັນເດືອນ 2 ເດືອນ. ບໍ່ຮອດ. ບໍ່ຮອດບໍ່? ໂດຍ. ໂອ້ ເຮົາປູກນີ້ກໍຊິບໍ່ແມ່ນເຄິ່ງເດືອນແລ້ວບໍ່ນີ້? ຍັງ. ຮະ? ຍັງບໍ່ຮອດບໍ່? ຍັງ. ນີ້ໝ່ອງເຫຼືອນີ້ ຫົດແລ້ວບໍ່ຜັກໃໝ່? ຍັງ. ບໍ່ໄດ້ຫົດເລີຍ. ໂອ້ ຈັກບາງມື້ຫົດບໍ່ ຄືແນວໃດ? ບໍ່ ວານນີ້ຫົດເດ້ຕອນແລງ. ແລ້ວມື້ແລງກໍຫົດອີກ. ມາຫົດຕອນເຊົ້າຕອນແລງ. ໄປຊະ ໄປຢືນຢູ່ຮົ່ມພຸ້ນແຫຼະ ແດດພີ່ນ້ອງເອີຍເນາະ. ໂດຍ. ອໍ ແດດ ຊົ່ວຮ້ອນໂລດ ຢ້ານໂທລະສັບຕັດໄປອີກພີ່ນ້ອງເອີຍ ຫຍັງດອກ ຫ່ວງທັງໂທລະສັບ ຫ່ວງທັງຄົນຕອນນີ້. ຈັກໜ້ອຍນ້ອງນ້ອຍດຳເດ້. ເຮີ້ຍ ເຮົາພີ້ກໍໄດ້ ຮົ່ມພີ້ໄປ. ພາເລາະເບິ່ງພີ່ນ້ອງເອີຍ. ໂອ້ ສວນໝາກເຜັດລາວກໍມີເດ້. ປູກຫຼາຍໝ່ອງເນາະ. ນີ້ແຫຼະເຮືອນຊານນ້ອງນ້ອຍເນາະ ເປັນພີ່ນ້ອງເອີຍ ຢູ່ທົ່ງໄຮ່ທົ່ງນາແບບນີ້ ມາບໍ່? ພີ່ພາມາຢູ່ທົ່ງນາແບບນີ້ ຢູ່ໄດ້ໝົດ ຂ້ອຍບໍ່ເຄີຍຕິ. ຢູ່ ມາຢູ່ເປັນໝູ່ນ້ອງນ້ອຍຊະເນາະ. ເອົາບໍ່ໝູ່ນ້ອງນ້ອຍ? ລາວຢູ່ບໍ່ໄດ້ດອກ ລາວຄົນໃນເມືອງເດ້. ແມ່ນດອກ. ໂດຍ ມັນຄັ້ງນີ້ມືດໆ. ເອື້ອຍກໍເຄີຍເປັນແບບນີ້ແລ້ວ ຕອນຍັງນ້ອຍກໍຢູ່ແບບນີ້ແຫຼະ. ມາ ເອົາມາປະຢູ່ນຳນ້ອງນ້ອຍຈັກ 2-3 ມື້ນີ້ເນາະ. ຢູ່ໄດ້ບໍ່? ເຈົ້າກໍໝັ່ນມາທ່ຽວເບິ່ງ. ບໍ່ແລ້ວ ປະເລີຍ. ປະ ປະເລີຍ ເວົ້າຫຍັງກະ ເອົາມາໂຜດເລີຍ ເປັນໄດວະ? ແຮງຄັກກວ່ານີ້ໂຜດ. ພໍດີຂ້ອຍເນາະ ເອົາລູກສາວເພິ່ນໄປ ບໍ່ກັບມາພໍແຮງແລ້ວ ເພິ່ນຊິໄໝຂ້ອຍ. ແຮງຍັງບໍ່ໄດ້ແຕ່ງ ຍັງບໍ່ໄດ້ຫຍັງກັນດອກພີ່ນ້ອງເນາະ ຜູ້ບ່າວຜູ້ສາວ. ບໍ່ແມ່ນວ່າເບິ່ງໃຈເບິ່ງຫຍັງກັນໄດ໋ພີ່ນ້ອງເນາະ ເບິ່ງເງິນພີ່ນ້ອງ ຍັງຫາເງິນຍັງບໍ່ໄດ້ພີ່ນ້ອງເອີຍ ມີເງິນຄຳເກັບ. ຫຼາຍຄົນກໍຖາມຢູ່ວ່າ ນ້ອງພັດໄຊເອີຍ ມື້ໃດເດ້ຊິມີຂ່າວດີຊັ້ນຊີ້. ໂອ້ຍ ພີ່ນ້ອງເນາະ ກະຄືຊິຍັງດົນຢູ່ດອກເບິ່ງຊົງນີ້. ແມ່ນ. ເພາະວ່າ ໄປເລື້ອຍໆ ກໍບໍ່ໄດ້ຟ້າວບໍ່ໄດ້ຟັ່ງທັງສອງກະ. ໂດຍ ເພາະວ່າທັງນ້ອງເບວເພິ່ນກະເຮັດວຽກເຮັດງານ ພີ່ນ້ອງເນາະ ມັນກະ ແມ່ນ ຫຼາຍຢ່າງ ຕ່າງຄົນຕ່າງມີພາລະເນາະ. ແມ່ນ ຄືທາງນ້ອງເພິ່ນກະມີພາລະທາງຄອບຄົວເພິ່ນ ນ້ອງພັດໄຊກະພາລະທາງຄອບຄົວນ້ອງພັດໄຊ ພີ່ນ້ອງເອີຍເນາະ. ເຮົາແບບວ່າບໍ່ພໍຊິແບບຫາເງິນ ກໍບໍ່ພໍຊິໄດ້ເກັບ ພໍຈະໄດ້ຊື້ໄດ້ກິນເນາະ. ກໍເບິ່ງໄປເລື້ອຍໆ ພີ່ນ້ອງເອີຍເນາະ. ຄືວ່າຢືມນ້ອງນ້ອຍບໍ່ ເງິນລາວຫຼາຍເດ້ນ້ອງນ້ອຍ. ຢືມໄດ້ບໍ່? ເດ້ ເອື້ອຍຢືມແດ່ໜ້ອຍໜຶ່ງກໍໄດ້ນະ. ໄດ້ ຢືມໄປ. ໄດ້. ເອົາ ຂໍອັນຢືມຈັກຄ່າສິນສອດໄປ ໃຫ້ອ້າຍຢືມແດ່ ຂໍອັນເອົາໄປປົງຄ່າສິນສອດ ແລ້ວໄປແລ້ວຊິຫາມາໃຊ້ໄປ. ບໍ່ພໍເລີຍ. ເອື້ອຍບໍ່ໄດ້ເອົາແພງດອກ ເອື້ອຍກະ ແມ່ນ ແສນບາດ. ໂອ້ຍ ບໍ່ຮອດຊະ. ເນາະ ຄ່າດອງອັນບ້ານເຈົ້າເທົ່າໃດເກາະ? ຄ່າດອງບ້ານເຈົ້າ 30. 30 ລ້ານ. ເອົາແລ້ວ. ເອົາແທ້ບໍ່? ໂດຍ. ມີຄຳບໍ່? ມີ. ຄຳຈັກບາດ? ບາດດຽວ. ຄຳບາດໜຶ່ງ. ແມ່ນ. ໝູໂຕໜຶ່ງ ງົວເປັນງົວຕາຍໂຕໜຶ່ງ ຢ່າງລະໂຕ ເວົ້າງ່າຍໆ ກະບໍ່ຫຼາຍ ແລ້ວແຕ່ແບບບາງເຮືອນເຂົາເອີ້ນ. ແລ້ວແຕ່ອັນລູກຊອກລູກສາວເພິ່ນຕິ. ຄັນຜູ້ໃດແບບ ແມ່ນ ຫ່ວງລູກສາວແດ່ ອັນນີ້ກະຊິແພງບໍ່? ແມ່ນ. ນ້ອງຜູ້ຊາຍກໍບໍ່ເຄີຍມີເມຍ ພີ່ນ້ອງກໍບໍ່ຮູ້ດອກ ພີ່ນ້ອງເອີຍ ຍັງບໍ່ເຄີຍແຕ່ງງານນັ້ນນີ້. ທາງນ້ອງນ້ອຍນີ້ພໍຮູ້ແລ້ວເນາະ. ເທົ່າໃດກໍເວົ້າໃຫ້ເອື້ອຍລາວຟັງດູ ຄ່າດອງບ້ານເຈົ້າ. ບ້ານເຮົາຫາ 10 ລ້ານ. ເຮີ້ຍ ແມ່ນບໍ່ 10 ລ້ານ? ອີງຕາມແຕ່ແບບຄົນຊິເວົ້ານະ. ເອີ ອີງຕາມຄືກັນ. ແມ່ນ. ກໍຄ້າຍໆກັນຊະບໍ່? ໂດຍ ແມ່ນ. 10 ລ້ານນີ້ມີຫຍັງອີກ? ມີຄຳ ມີງົວ ມີໝູ ມີຫຍັງ ເບິດ. ຄຳ ງົວ ໝູ. ໂດຍ. ແລ້ວກໍເບິດ. ຄືດຽວກັນ. ເງິນ 10 ລ້ານ. ແຕ່ວ່ານ້ອງນ້ອຍຈະຮູ້ບໍ່ ຄ່າດອງມັນເທົ່າໃດ? ແມ່ເພິ່ນຢາກໄດ້ຮະ. ເທົ່າໃດ? ໃຫ້ເດົາບໍ່? ເທົ່າໃດ? ເອົາຈ້ະ. ເອົາເປັນກີບຫຼືບາດ? ເອົາເປັນບາດໄດ໋. ບາດບໍ່? ໂດຍ. ຫ້າໄປຊະ 50,000. 50,000. ແມ່ນ. ຖືກ. ແມ່ນບໍ່? ຖືກແຕ່ຕອນແລກ. ໂອ້ 50,000 ນະ ຕອນນັ້ນ ໄປວ່າມາຖາມແລກໆ ບ່າວຍາວບໍ່? ແມ່ນລະ. ຕອນເຂົ້າມາ ຕອນເຈີນ້ອງເພິ່ນແລກໆ ແລ້ວບ່າວຍາວຖາມວ່າຄ່າດອງນີ້ເທົ່າໃດ ເພິ່ນວ່າ. ໂດຍ. ເພິ່ນເລີຍວ່າຄ່າດອງ 50,000 ແມ່ເພິ່ນ. ໂດຍ. ແລ້ວມັນມື້ຕື່ນເຊົ້າມາ ຂ້ອຍມາຫານ້ອງເພິ່ນ. ບໍ່ ຕອນເຊົ້ານີ້ແຫຼະ ອ້າຍມາຫາເຈົ້າ. ເອີ ຕອນເຊົ້າອ້າຍເຂົ້າມາ ແລ້ວບັດນີ້ຖາມແມ່ນ້ອງນ້ອຍອີກເທື່ອໜຶ່ງ ຄ່າດອງເຈົ້າເທົ່າໃດແມ່? ຄ່າດອງລູກເຈົ້າ ລູກສາວເຈົ້າເທົ່າໃດວະ? ແສນໜຶ່ງລູກເອີຍ ລາວວ່າ. ຄິດແລ້ວບໍ່ວະ ແສນບາດ ລາວວ່າ. ໂອ້ ວານນີ້ເບິ່ງໃນຄລິບຄືວ່າຍັງ 50,000 ໜຶ່ງວະ. ມາບໍ່ຮອດມື້ຊ້ຳ ຂຶ້ນຮອດແສນດອກ. ຄັນວ່າມື້ທີສອງທີສາມມາອີກ ຊິບໍ່ຂຶ້ນຮອດອັນ 150,000 200,000 ພຸ້ນບໍ່ວະ? ເວົ້າຫຍອກເພິ່ນຫຍັງເນາະ. ດຽວນີ້ກໍຢູ່ ຂຶ້ນຕາມອາລົມບໍ່? ເອີ ດຽວນີ້ກໍຍັງຢູ່ແສນໜຶ່ງຄືເກົ່າບໍ່ ຄ່າດອງເຈົ້າ? ໂດຍ ຍັງຢູ່ແສນໜຶ່ງ. ຕາຍໂລດບ່າວນິວເຈົ້າເນາະ. ຕຽມມັນຫາເງິນມາໂລດເຈົ້າແສນໜຶ່ງ. ບັດນີ້ຄຳອີກ ຄຳອີກບາດໜຶ່ງບໍ່ລະເວົ້າ? ຄຳດຽວນີ້ກໍແພງຂຶ້ນ ແພງຂຶ້ນ. ໂອ້ ບາດເທົ່າໃດແຫຼະ? 50 ແລ້ວ. ບາດລະ 50 ລ້ານ. ແມ່ນ 50 ປາຍ ແລ້ວບໍ່ຈັກດຽວນີ້ຫາ. ມື້ນັ້ນເຫັນກະຕິກເຫັນເພິ່ນເອົາລົງ 57 58 ລ້ານວ່າ. ແມ່ນ. ເກືອບແມ່ນຮອດ 100 ລ້ານ. ອ້າຍອັນຄິດໄວ້ວ່າ ອັນປະມານຄຳຮອດບາດໜຶ່ງ 100 ລ້ານ ຈັ່ງຊິເອົາເມຍອ້າຍນະ. ຊິຖ້າເບິ່ງເດີ. ອັນນັ້ນແຫຼະພີ່ນ້ອງເນາະ. ນ້ອງນ້ອຍເດ້ຊະ ມື້ໃດເຈົ້າ? ບໍ່ຮູ້ ຍັງບໍ່ມີຜູ້ເອົາ. ເອີຍ ຄືບໍ່? ຄື ບ່າວຫັ້ນນະເດ້ຊະ. ໄດ້. ບ່າວນິວເຈົ້າຫັ້ນເດ້. ບ່າວນິວ ໂອ້ຍ ລາວຍັງດົນ. ຍັງດົນບໍ່? ເບິ່ງໄປເລື້ອຍໆ ຄືເຮົານີ້ແຫຼະຊະ. ຖາມແທ້ ຕົກລົງປົງໃຈກັນແລ້ວບໍ່? ຮະ? ຍັງຊ້ຳ? ແຕ່ເວົ້າຫຍອກເວົ້າຫົວກັນຊື່ໆບໍ່? ແມ່ນ. ເອີ ຢ້ານວ່າແບບຫຼັງໝອກຫຼັງໄມແບບມີຂອງມີຄຸຍກັນແດ່. ບໍ່. ຍັງບໍ່ມີ. ເອີ ເອົາໆ ຊະພີ່ນ້ອງເອີຍ ວ່າ FC ຫຼາຍຄົນກໍເຊຍຢູ່ໃດ໋ ນ້ອງນ້ອຍກັບບ່າວນິວ ພີ່ນ້ອງເນາະ. ໂດຍ. ຂະໜາດຄລິບຂ້ອຍມື້ເຊົ້ານີ້ ຂ້ອຍຂຶ້ນໄປຫານ້ອງສາຍຟ້າ ເພິ່ນວ່າ ໂອ້ ນ້ອງພັດໄຊເປີດໂຕແຟນ ໄດ້ແຟນງາມແທ້ວ່າ ນ້ອງພັດໄຊກໍມີແລ້ວວ່າ ບ່າວນິວກໍມີແລ້ວ ເພິ່ນວ່າ. ມີກໍຈັກໃຜ ໜ້າຈະເປັນນ້ອງນ້ອຍແຫຼະພີ່ນ້ອງເນາະ. ບໍ່ເປັນຄົນອື່ນຄົນໄກດອກ ຍັງແຕ່ບ່າວບີ້ ເພິ່ນວ່າ ພີ່ນ້ອງເອີຍເນາະ. ຟັງເບິ່ງອີກຕໍ່ໄປ. ໂດນໆ ທາງບ່າວບີ້ກໍຈັກມີບໍ່ມີ ບໍ່ຮູ້ນຳເພິ່ນ ພີ່ນ້ອງເອີຍ ໂຕນີ້. ເປັນຈັ່ງໃດ ພໍ່ແມ່ໄປໃສມື້ນີ້ຊະ? ແມ່ໄປຕັດອ້ອຍ. ແມ່ໄປຕັດອ້ອຍ. ໂດຍ ບ່ອນອ້າຍມາຫັ້ນເດ້. ເອີ ທາງມາຫາບໍ່? ໂດຍ. ໄປຮັບຈ້າງ. ໂດຍ. ພໍ່ເດ້ຊະ? ພໍ່ກໍໄປ ຕັດອ້ອຍຄືກັນ. ໂດຍ. ເອີ ເພິ່ນໃຫ້ເປັນແນວໃດຫັ້ນນະ? ໃຫ້ເປັນມື້ ໃຫ້ເປັນຫຍັງ? ມັດ 1,500. ມັດລະ 1,500. ໂດຍ. 1,500 ກີບ. ມັດໜຶ່ງມີຈັກອັນບາດນີ້? ມີ 15 ພຸ້ນບໍ່? ມັດໜຶ່ງຫາມີ 15 ກ້ານ. ໂດຍ. ໂອ້ ເທົ່າກວ່າຊິໄດ້ເງິນ 1,000 ກີບ ພີ່ນ້ອງເອີຍ ກວ່າຊິໄດ້ເງິນ 1,500. ຕັດເບິດມື້ໄດ້ບໍ່ ແສນໜຶ່ງເນາະ. ແລ້ວເຮົາກໍໄປມື້ນີ້ນີ້ບໍ່? ແມ່ນ ເຈົ້າຫາກໍເປີດເດ້. ເອົາ ເອົາ ພີ່ນ້ອງເອີຍເນາະ. ເອົາ ຄລິບນີ້ກໍບໍ່ມີຫຍັງຫຼາຍເດີພີ່ນ້ອງເອີຍ. ທາງນ້ອງປາໄຊກໍມາຫຼິ້ນ ມາພາສາວເບວເພິ່ນມາຫຼິ້ນມາຢ້ຽມນ້ອງນ້ອຍເພິ່ນ ພີ່ນ້ອງເອີຍ. ມີແຕ່ວ່າຖ້າເບິ່ງ ຖ້າຕິດຕາມເບິ່ງຄລິບໜ້າພີ່ນ້ອງເນາະ ວ່າຊິໄປທາງໃດຕໍ່. ແຕ່ກໍຍັງຊິຢູ່ນຳນ້ອງນ້ອຍຢູ່ພີ່ນ້ອງເນາະ. ຢ້ານຄ່ຳມາຈັກເມືອມື້ນີ້ເນາະ. ແມ່ນ. ຢູ່ຫຼິ້ນເປັນໝູ່ນຳນ້ອງນ້ອຍກ່ອນພີ່ນ້ອງເອີຍ. ດຽວຈັ່ງວ່າກັນຊະເນາະ. ເດ້ ບັດນີ້ກໍເຂົ້າເມືອຈັ່ງເມືອກໍໄດ້. ແມ່ນບໍ່? ໂດຍ. ມີຄົນເປັນໝູ່ແລ້ວຕິ? ໂດຍ. ດີໃຈຢູ່ບໍ່? ດີໃຈຫັ້ນແຫຼະເນາະ. ມີຄົນມາຢ້ຽມ. ໂດຍ. ບໍ່ໄດ້ເວົ້າ ບໍ່ໄດ້ວ່ານຳກັນ ຜູ້ຍິງມີກັນສອງຄົນ. ນັ້ນແຫຼະພີ່ນ້ອງເອີຍ ເພາະວ່ານ້ອງນ້ອຍເພິ່ນກະສ່ວນຫຼາຍກໍບໍ່ມີຜູ້ຍິງເຂົ້າມາຫາເນາະ. ແມ່ນ. ສ່ວນຫຼາຍມີແຕ່ຜູ້ຊາຍພີ່ນ້ອງເອີຍ. ໂດຍ. ໄປຊະ ດຽວຈັ່ງວ່າກັນເດີ. ໄປພີ່ນ້ອງເນາະ ດຽວຄລິບນີ້ນ້ອງປາໄຊກໍຊິໄດ້ຂໍລ່ຳລາກ່ອນພີ່ນ້ອງເອີຍ. ຈັ່ງວ່າກັນ ເຮັດແນວໃດຕໍ່ກັນເນາະ. ຫິວເຂົ້າຈ່ອຍໆຢູ່ຕອນນີ້ກໍໄດ້. ໄດ້ກິນເຂົ້າແລ້ວບໍ່? ກິນ ບໍ່ກິນ. ໂອເຄ ໂອເຄຊະ ໄປ ຢູ່ດີມີແຮງເດີ ສະບາຍດີນ້ອງ. ສະບາຍດີ.